ທ່ານ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າອະນຸກຳມະການເນື້ອໃນ ໄດ້ກ່າວວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແມ່ນອົງການນຳພາສູງສຸດຂອງພັກ, ເຊິ່ງມີພາລະບົດບາດໃນການຕັດສິນບັນຫາທີ່ເປັນຍຸດທະສາດພື້ນຖານ ແລະ ຍາວນານຂອງການປະຕິວັດແຫ່ງການພັດທະນາປະເທດຊາດໃນແຕ່ລະໄລຍະ. ກອງປະຊຸມຄັ້ງນີ້ມີຄວາມໝາຍທາງດ້ານການເມືອງ, ສັງຄົມທີ່ເລິກເຊິ່ງ, ເປັນການສ້າງຄວາມເຊື່ອໝັ້ນຕໍ່ປະຊາຊົນ ແລະ ເຊີດຊູບົດບາດການນຳພາຂອງພັກ, ພ້ອມທັງສະທ້ອນໃຫ້ເຫັນເຖິງການພັດທະນາປະເທດຊາດໃນ 10 ປີຕໍ່ໜ້າ. ກອງປະຊຸມຈະດຳເນີນພາຍໃຕ້ຄຳຂວັນທີ່ວ່າ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ກອງປະຊຸມໃນຄັ້ງນີ້ຈະໄດ້ຄົ້ນຄວ້າພິຈາລະນາຮັບເອົາເອກະສານສຳຄັນ, ຮ່າງໂຄງການການເມືອງສະບັບທີ 3 ຂອງພັກ, ຮ່າງລາຍງານການເມືອງຄະນະບໍລິຫານງານສູນກາງພັກສະໄໝທີ 11, ຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026-2030, ຮ່າງກົດລະບຽບພັກປະຊາຊົນປະຕິວັດລາວສະໄໝທີ 12 ແລະ ກໍເອກະສານສຳຄັນອື່ນໆ. ບັນດາເອກະສານສຳຄັນດັ່ງກ່າວແມ່ນເປັນບັນຫາກຳນົດແນວທາງການເມືອງ ແລະ ແນວທາງການຈັດຕັ້ງປະຕິບັດຂອງພັກໃນຊຸມປີຕໍ່ໜ້າ ຢ່າງມີວິທະຍາສາດ ແລະ ກໍແທດກັບສະພາບຄວາມເປັນຈິງຂອງ ສປປ ລາວ ໃນປັດຈຸບັນ ແລະ ອະນາຄົດ. ກອງປະຊຸມໃຫຍ່ຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະທຳງານສູນກາງພັກສະໄໝທີ 12 ທີ່ເປັນອົງການນຳພາສູງສຸດຂອງພັກ ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງທີ່ພັກກໍຄືປະຊາຊົນໄດ້ມອບໝາຍໃຫ້ໃນ 5 ປີຕໍ່ໜ້າ. ທ່ານ ຄຳພັນ ເຜີຍຍະວົງ ຍັງກ່າວຕື່ມອີກວ່າ ກອງປະຊຸມໃຫຍ່ຄັ້ງທີ 12 ນີ້ ມີຄວາມພິເສດທີ່ແຕກຕ່າງຈາກກອງປະຊຸມໃຫຍ່ຄັ້ງທີ່ຜ່ານມາ, ແມ່ນຈະໄດ້ຮັບຮອງເອົາໂຄງການການເມືອງສະບັບທີ 3 ຂອງພັກ, ພາຍຫຼັງທີ່ພັກບໍ່ໄດ້ມີໂຄງການການເມືອງມາເປັນເວລາຫຼາຍກວ່າ 50 ປີ. ໂຄງການການເມືອງສະບັບໃໝ່ນີ້ຈະກຳນົດຈະແຈ້ງທິດທາງ, ຈຸດໝາຍ ແລະ 11 ນະໂຍບາຍໃຫຍ່ຂອງພັກ. ສິ່ງທີ່ສຳຄັນທີ່ສຸດຄື ໂຄງການດັ່ງກ່າວໄດ້ກຳນົດໄລຍະການພັດທະນາປະເທດຊາດຢ່າງຈະແຈ້ງຮອດປີ 2055 ເຊິ່ງເປັນວັນສ້າງຕັ້ງພັກຄົບຮອບ 100 ປີ, ໂດຍມີເປົ້າໝາຍສູ້ຊົນສ້າງປະເທດລາວໃຫ້ກາຍເປັນປະເທດພັດທະນາທີ່ມີລາຍຮັບປານກາງສູງ ແລະ ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ຄວາມຄາດຫວັງທາງດ້ານເສດຖະກິດ ແມ່ນການຍົກສູງຈິດໃຈຄວາມມຸ່ງໝັ້ນພັດທະນາຢ່າງແຮງກ້າ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ ແລະ ພັດທະນາເສດຖະກິດສັງຄົມຕາມທິດວ່ອງໄວ, ສີຂຽວ ແລະ ຍືນຍົງ. ໃນແຜນພັດທະນາໄດ້ວາງຫົກເປົ້າໝາຍສຳຄັນ. ໃນນີ້ເປົ້າໝາຍທີ 1 ແມ່ນສຸມໃສ່ພັດທະນາເສດຖະກິດ, ເຮັດໃຫ້ເສດຖະກິດຂະຫຍາຍຕົວຕໍ່ເນື່ອງ, ມີຄຸນນະພາບ ດ້ວຍການຊຸກຍູ້ການເຕີບໂຕເສດຖະກິດທີ່ມີຄຸນນະພາບ ແລະ ຍືນຍົງ, ສ້າງເສດຖະກິດມະຫາພາກ ມີຄວາມເຂັ້ມແຂງ ແລະ ກໍໝັ້ນທ່ຽງ. ຍົກສູງປະສິດທິພາບການລົງທຶນ, ການພັດທະນາຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ, ຂະໜາດກາງ ໄປສູ່ຄຸນນະພາບໃໝ່ຢ່າງແຂງແຮງ, ພັດທະນາວິສາຫະກິດຂອງລັດ, ເສດຖະກິດລວມໝູ່ຂອງປະຊາຊົນໃຫ້ມີປະສິດທິຜົນສູງ. ນອກຈາກນັ້ນ, ພວກເຮົາຈະໄດ້ສຸມໃສ່ຈຳນວນໜຶ່ງຕື່ມອີກ ເປັນຕົ້ນແມ່ນການພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ປັບປຸງຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ຕົວເມືອງ ແລະ ຊົນນະບົດໄດ້ຮັບການພັດທະນາຢ່າງສົມຄູ່ ແລະ ກໍຄວາມທຸກຍາກຂອງປະຊາຊົນໄດ້ຫຼຸດລົງເທື່ອລະກ້າວ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໃຫ້ຍືນຍົງ ແລະ ກໍສາມາດກຽມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ ແລະ ໄພພິບັດຕ່າງໆ, ເຊື່ອມໂຍງ ເຊື່ອມຈອດກັບພາກພື້ນ ແລະ ສາກົນຢ່າງກວ້າງຂວາງ ແລະ ມີປະສິດທິຜົນ, ຄຸ້ມຄອງບໍລິຫານລັດໃຫ້ມີປະສິດທິພາບ. ນອກຈາກນີ້, ກອງປະຊຸມຍັງຈະໄດ້ດຳເນີນການເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອແບກຫາບພາລະໜ້າທີ່ອັນໜັກໜ່ວງໃນການນຳພາປະເທດຊາດໃນໄລຍະ 5 ປີຕໍ່ໜ້າ. ຄວາມມຸ່ງຫວັງທັງໝົດນີ້ ສະແດງອອກເຖິງມານະຈິດປະຕິວັດ ແລະ ຄວາມຄອງຄອຍຂອງທົ່ວພັກ, ທົ່ວປວງຊົນ ໃນການສ້າງພື້ນຖານອັນໜັກແໜ້ນໃຫ້ແກ່ການສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.